ສະບາຍດີ ມື້ນີ້ພົບກັບຊ່ອງເດັກລາວ ພາທ່ຽວ. ມື້ນີ້ເຮົາມາເຮັດລາຍການເຮັດເອງກິນເອງຢູ່ທີ່ບ້ານເນາະ. ແນວນີ້ເຮົາມີເມນູຫຼັກ ເຮົາກໍມີໄຂ່ ມີແຕ່ໄຂ່ ແລ້ວກໍມີອັນພວກຫຼິ້ນເກມເນາະ. ມື້ນີ້ເຮົາຈະມາ ເກມ ແຕ່ກະຕິກາມີຢູ່ວ່າເນາະ ເຮົາຈະມາຈົດສະຫຼາກ ແລ້ວກະສົມມຸດເນາະ ໄດ້ເລກ 3 ແລ້ວເຮົາກໍເລືອກເອົາ ເລກ 3 ກໍແມ່ນເຂົ້າຜັດ ແລ້ວເຮົາຈະເອົາໃສ່ໄຂ່ເນາະ ແລ້ວກໍເອົາໄປຈຽວ ກໍຄືວ່າຈົກຜູ້ລະຫົກອັນ. ໄປ ໄປເບິ່ງກັນເລີຍ. ແລ້ວຕອນນີ້ເຮົາກໍມາຕີໄຂ່ເນາະ ຕີໄຂ່ໄປ. ເຮົາໄດ້ຈົກໄປອັນໜຶ່ງແລ້ວເນາະ ຖ່າຍບໍ່ທັນເນາະ. ໂທດ ໂທດຕາກ້ອງ. ເຮົາໃສ່ລາບ ຈິງໆ ໄດ້ໃສ່ລາບ ເຮົາໄດ້ໃສ່ນ້ຳປາ ກໍຄືໃສ່ໄປແລ້ວ. ອັນນີ້ໄດ້ໃສ່ຊອດເຜັດ. ເອົາທີສອງຈົກບາດນີ້ ສີໄປ ຕາທີສອງເນາະ ຕາທີສອງແລ້ວ. ລາຈຸກ 14 ໄດ້ຫຍັງເນາະ ໄດ້ຫຍັງເນາະ 12 ເວີຍ ກູຈົກໄດ້ເບີເກົ້າ ຕະຫຼອງ ຕະຫຼອງ. ອັນນີ້ 19 ເນາະ 12. ນີ້ ອັນນີ້ 12. ໂອ້ ໄອ້ຈຸ້ນ ໂອຊິໄດ້ອັນນີ້ 19 ເບິ່ງ ມາເບິ່ງໂອຊິ ມາເບິ່ງໂອຊິໄດ້ ອັນ 19 ກໍຈະເປັນແປ້ງນົວເນາະທຸກຄົນ. ໂອເຄ ໃສ່ນີ້ໜຶ່ງກໍໄດ້. ກ້ອງ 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 ມາເບິ່ງໂອຊິ. ຫຼາຍໂພດ ໂອຊິໜ້ອຍດຽວ. ເດັກນ້ອຍໄດ້ແຕ່ມັກໂຕເຜັດເນາະ ບັດຜູ້ໃຫຍ່ໄດ້ແຕ່ແນວນີ້. ກໍແມ່ນ. ເອົານຳເບີດຽວ ເມື່ອກີ້ ເຮົາໃສ່ບ່ວງໜຶ່ງກັນເລີຍ. ໄປ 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 ມາບັດນີ້ ໄປຕາທີສາມກັນເລີຍ. ໄປຕາທີສາມ ເອົາ ຜ່ານຮອບທີສາມ ເອົາ ຮອບທີສາມກັນເລີຍ. ໄປ ຮອບທີສາມ. ເອົາສິ ຈົກ ຈົກ ຈົກ. ໂອເຄ ອັນນີ້ແລ້ວກັນ 10 ນີ້ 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 ໄດ້ແຕ່ຊອດໂອຊິກໍໄດ້. ໂອ້ ເຢສ. ອັນນີ້ໄດ້ 24 ເນາະ. ໄດ້ຊອດ 24 ກໍໄດ້ຫຍັງ. ເຮົາມາເບິ່ງກ່ອນເລີຍເນາະ. ໂອ້ຍ 13 ໂອ້ຍ ຈິງໆ ກູຕ້ອງການ 13 ໂຕໃດ? ໄດ້ແຕ່ອັນເຄັມໆ ວ່າ. ໂອ້ຍ ເຢັດແມ່ງ. ໃສ່ໜ້ອຍດຽວພໍເນາະ ເພາະວ່າມັນຈະເຄັມ. ໄດ້ໝາກເຜັດ 12 ເອົາເຈ້ຍສະຫຼາກມາເຜັດ. ໂອ້ຍ ໄປຮອບທີສີ່ກັນເລີຍ. ຕອນນີ້ເຮົາກໍຮອດຮອບທີສີ່ແລ້ວເນາະ. ໄປຈົກຮອບທີສີ່ ເອົາ ຮອບທີສີ່ ຮອບທີສີ່ ຈົກ ຈົກ. ໂອ້ ເລືອກຫຼາຍນີ້ 16. ໂອ້ຍ ຈົກ ເບີ 20. ສີແດງອີກແລ້ວ. ປ້ອງປາ ໂອ້ ເບີຫຍັງວະ ເບີຫຍັງນີ້ນະ? ເບີ 6. ໃສ່ໜ້ອຍດຽວພໍເນາະທຸກຄົນ ຄືຂອງເຮົາບໍ່ມີອັນເຜັດເລີຍ ຕັ້ງແຕ່ອັນເຜັດອະ ປາເນາະ ອີ ເອົາແຕ່ອັນດຽວພໍເນາະ. ໂອ້ ໄດ້ແຕ່ຂອງແນວນີ້. ໄດ້ແຕ່ຂອງແຊບໆ ສີແດງ. ໃສ່ໜ້ອຍດຽວພໍເນາະ ເພາະວ່າມັນອາດຈະບໍ່ແຊບເນາະ ດຽວເລືອກກິນເອງ. ໂອເຄ ຂອງເຮົາເປັນສີແດງເນາະ. ແລ້ວຕອນນີ້ເຮົາມາຮອບທີຫ້າແລ້ວເນາະ ຮອບທີຫ້າແລ້ວ. ໄປຈົກ ຈົກ ໄປ ໄປ ຈົກ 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 ເຮົາເບິ່ງນຳກັນ. ອຸ້ຍ ຕາຍ ຈົກ ຈົກ ຈົກ. 17. 15. 17. ຫ້າ ຫ້າ ໜ້າຈະແມ່ນອັນນີ້. ໂອ້ຍ ຈັບຖືກເສີຍ. ໂອ້ຍ ນ້ຳຕານ. ເຢ. ໂອ້ ໄດ້ພິກໄທ ໄດ້ ເຢ ໄດ້ເກືອ ເຢ. ໄດ້ແຕ່ຂອງເຮັດອັນໄຂ່ ນ້ຳຕານອີດອກ. ໄດ້ເກືອ. ແຕ່ວ່າບໍ່ມີຊີອິ້ວ ຊ່ວງນີ້ເຮົາເປີດພັດລົມເລີຍເນາະ. ເກືອບເຂົ້າຕາ. ໄປ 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 ອັນນີ້ເອົາໄປ ໃສ່ພໍແລ້ວ. ມາເອົາໄວ້ໃຫ້ ຄາຣາຕີ. ມາເອົາ. ມາ ບັດນີ້ເຮົາກໍຮອດສຸດທ້າຍແລ້ວເນາະ. ສຸດທ້າຍແລ້ວເດີ ສຸດທ້າຍແລ້ວ. ໄປແລ້ວ ຈົກ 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 ຈົກ. ເອົາ ອັນນີ້ ດຽວເບິ່ງພ້ອມກັນ ເບິ່ງພ້ອມກັນ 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 ເບິ່ງພ້ອມກັນ. ດຽວມາເທື່ອເດີ ມາເທື່ອເດີ. ດຽວ ໜຶ່ງ ເອົາເທື່ອ ໜຶ່ງ ສອງ ສອງ ສາມ ສີ່. 12 ແມ່ນ 21. ແປດ. ສີ່ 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 ສີ່. ເອີ. ສີ່ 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 ແປດ ແປດ ແປດຢູ່ໃສ? ແປດ ເຢ້ ເຮີ້ຍ ໄດ້ສີ່ອີກ ສີ່ເດ້. ໂອ້ ສີ່ ສີ່ເດ້ສັດ ສີ່ເດ້ສັດນ້ອຍ ໃສ່ໜ້ອຍດຽວພໍເນາະທຸກຄົນ ໜ້ອຍດຽວ ໜ້ອຍດຽວ. ມັນກໍໝົດຮອບແລ້ວເນາະ. ໄປ ດຽວເຮົາໄປເບິ່ງຕອນທີ່ເຮົາຈື່ກັນເລີຍວ່າຈະກິນໄດ້ຫຼືວ່າ ບໍ່ໄດ້. ໄປເບິ່ງກັນເລີຍ ໄປ. ເອົາລະເນາະ ຕອນນີ້ກໍເສັດຮຽບຮ້ອຍແລ້ວເນາະ ດຽວເຮົາຈະມາຊິມເນາະ ຊິມເນາະ ວ່າກິນໄດ້ຫຼືບໍ່. ມາຊິມກັນເລີຍ. ເບິ່ງລົດຊາດເປັນແນວໃດ? ເຄັມ ເຄັມ ເບິ່ງ ມັນມີແປ້ງນົວ ນ້ຳມັນຫອຍ ນ້ຳປາ. ລອງກິນເບິ່ງ ມັນມີຕອນລາບພ້ອມ. ອັນນີ້ມັນມີ ກິນກັບເຂົ້າຜັດພໍດີແຊບເນາະທຸກຄົນ. ເກົາຫຼີ ລອງເດີ. ແລ້ວກໍມີຊີເກືອ ຂະໜໍ່ເນາະ. ເອີ ແຊບ ພໍດີແຊບ. ມີ ເຜັດ ເຄັມ ມີລາບ ລາບ ແລ້ວກໍ ສຳລັບຄລິບນີ້ກໍຢ່າລືມກົດໄລ ໄລບໍ່ນີ້ ໄລ ກົດແຊ ກົດຊັບສະໄຄຣບ ເນາະ ແຊບຫຼາຍ. ສຳລັບຄລິບນີ້ກໍພຽງເທົ່ານີ້ ສຳລັບວັນນີ້ຂໍກ່າວຄຳວ່າ ສະບາຍດີ ບາຍບາຍ.